ສະບາຍດີ, ມື້ນີ້ພົບກັບກະຕ່າຍດວງມາລາ ແລະ ນີ້ຄືຊ່ອງໂດຍຣີວິວ. ມາພົບກັນມື້ນີ້ ເຮົາກໍຈະມີຂອງມາຣີວິວອີກແລ້ວ ຢູ່ຕໍ່ໜ້ານີ້ແຫຼະ. ມັນເປັນເຄື່ອງທີ່ເຮົາໃຊ້ໃນ ຄັນຊິວ່າໃນຊີວິດປະຈຳວັນຫວາ ກະເກືອບວ່າແມ່ນ. ດຽວເຮົາຈະມາເປີດຖົງເບິ່ງວ່າມັນແມ່ນຫຍັງ. ອັນນີ້ຈະເປັນອາດັບເຕີ ເຂົາເຈົ້າເອີ້ນວ່າອາດັບເຕີ International Worldwide ກໍຄືສາມາດພົກພາໄປໃຊ້ກັບປັກສຽບໄດ້ເກືອບທົ່ວໂລກເນາະ. ແລ້ວນີ້ເພິ່ນກໍບອກ Travel Universal Adapter. ເຮົາຈະມາເບິ່ງວິທີການໃຊ້ງານວ່າມັນຈະມີຫົວແບບໃດແດ່. ໂຕນີ້ເວລາເຮົາສຽບປັກ ມັນກໍຈະມີໄຟຮຸ່ງເປັນສີແດງຂຶ້ນມາ. ເຮົາຈະມາເລີ່ມອັນທີໜຶ່ງເນາະ, ຫົວປັກອັນທີໜຶ່ງ ນັ້ນກໍແມ່ນຫົວຂອງໂຕນີ້. ເຮົາງັດຂຶ້ນມາເລີຍ, ງັດຂຶ້ນມາງ່າຍໆ. ອັນນີ້ຈະເປັນໃນສ່ວນຂອງທະວີບຢູໂຣບ, ພວກຕາເວັນອອກກາງ, ອາຟຣິກາ, ອາເມລິກາ ແລ້ວກະເອເຊຍ ກະໃຊ້ຫົວແບບນີ້. ຂຽນບອກວ່າຢູໂຣບ. ໂຕທີສອງກໍຄືຈະແມ່ນສ່ວນນີ້. ວິທີເອົາຂຶ້ນກໍຄືກົດລັອກມັນຂຶ້ນມາ, ມັນກໍຊິເດ້ງຂຶ້ນມາຈັ່ງຊີ້ເລີຍ. ນີ້ຫົວ, ມີຫົວສາມຫົວ. ອັນນີ້ຈະເປັນຂອງອັງກິດ, ອາຟຣິກາ, ຮົງກົງ, ສິງກະໂປ, ພວກນີ້ ເຂົາເຈົ້າກໍໃຊ້ຫົວແບບນີ້. ວິທີເອົາລົງກໍຄືງັບລົງຈັ່ງຊີ້ ແລ້ວກະກົດລັອກ ມັນກໍຊິຢູ່ ອັນນີ້ກໍເອົາລົງ. ອັນນີ້ກໍຄືຫົວປັກຕົວທີສອງ. ແລ້ວຫົວທີສາມ ຕົວນີ້ ລາວເຮົາກໍເຫັນ ກໍໃຊ້ຫຼາຍ. ກົດລັອກຂຶ້ນມາ ນີ້ເດ້ງຂຶ້ນມາ. ອັນນີ້ອົດສະເຕຣເລຍ, ນິວຊີແລນ, ໄຊນາ, ເຈແປນ, ໄທແລນ, ປະເທດໄທກໍໃຊ້. ອັນນີ້ເຮົາເຫັນໄດ້ທົ່ວໄປເລີຍ, ຫົວແບບນີ້ເຮົາເຫັນໄດ້ທົ່ວໄປ, ກໍຈະເປັນຫົວນ້ອຍ. ແຕ່ຕົວນີ້ພິເສດກໍຄືມັນສາມາດໝູນໄດ້, ໝູນໄດ້ກໍເປັນລຽບຈັ່ງຊີ້. ອັນນີ້ເປັນປັກສຽບຂອງປະເທດຈີນ, ເຂົາເຈົ້າຈະໃສ່ເປັນລຽບຈັ່ງຊີ້. ເຮົາກໍໝູນກັບມາຄືນກໍໄດ້. ນີ້ການໃຊ້ງານແບບອັດສະລິຍະຂະໜາດ. ມັນກໍຈະມີຢູ່ສາມຫົວ ສາມແບບໃຫ້ໄດ້ໃຊ້ ກໍຖືວ່າພົກພາສະດວກສະບາຍ ແລະ ຍັງມີ Surge Protector ກໍຄືມັນຈະຕັດເວລາທີ່ກະແສໄຟມັນເຂົ້າແຮງເກີນ, ມັນຈະຕັດໃຫ້ອັດຕະໂນມັດ ກໍຄືບໍ່ເປັນອັນຕະລາຍ ເຊຟຕີ້. ຕົວນີ້ມັນເໝາະເລີຍ ຄັນສົມມຸດວ່າເຮົາໄປຮ້ານຄາເຟແລ້ວມັນມີຫົວປັກສຽບຫົວນ້ອຍຊີ້ ແຕ່ປັກຂອງເຮົາປັກໃຫຍ່. ດຽວເຮົາຈະມາທົດລອງ. ນີ້ກໍຄືຫົວປັກສຽບໂຕໃຫຍ່, ເຮົາກໍສຽບເຂົ້າໄປ. ແລ້ວຢູ່ຮ້ານມີຫົວນ້ອຍ ເຮົາກໍກົດຫົວນ້ອຍຂຶ້ນມາໃສ່. ນີ້ ອັນນີ້ຫົວນ້ອຍທີ່ເຮົາໃຊ້ກັນປົກກະຕິ ສຽບເຂົ້າໄປ. ຖ້າວ່າສະຖານທີ່ອື່ນມີຫົວໃຫຍ່ເນາະ ເດ້ງຂຶ້ນມາ ສຽບເຂົ້າໄປເລີຍ ງ່າຍໆ ສະດວກສະບາຍ. ເຮົາບໍ່ຈຳເປັນຕ້ອງໄປຊອກຫາຫົວທີ່ມັນເຂົ້າກັນ ອັນນັ້ນນີ້ ບໍ່ຈຳເປັນ. ມີອາດັບເຕີຕົວນີ້ຕົວດຽວ ສະບາຍຫາຍຫ່ວງ. ຕົວນີ້ເໝາະສຳລັບຜູ້ທີ່ວ່າມັກທ່ອງທ່ຽວເດີນທາງໄປຕ່າງປະເທດ. ບາງທີຫົວປັກສຽບຫຍັງມັນກະບໍ່ຄ່ອຍເຂົ້າກັນເນາະ ແຕ່ລະປະເທດ. ໂຕນີ້ແມ່ນສາມາດຕອບໂຈດໄດ້ເປັນຢ່າງດີເລີຍແຫຼະ. ໃສ່ຕົວນີ້ກະໄດ້ ເດ້ງຕົວນີ້ອອກກະໄດ້ ເອົາຕົວນີ້ອອກກະໄດ້ ນີ້. ວ້າວ! ສຳລັບມື້ນີ້ກະຈົບການຣີວິວອາດັບເຕີໄປ ແລະ ອາທິດຕໍ່ໄປ ໄປພົບກັບແອດມິນສີສຸກ. ມື້ນີ້ແອດມິນກະຕ່າຍກະໝົດໜ້າທີ່ແລ້ວ. ຢ່າລືມກົດໄລ ກົດແຊ ກົດ Subscribe ແດ່.